ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກແຂວງຫຼວງນ້ຳທາ ໄດ້ມີການຈັດກອງປະຊຸມສະຫຼຸບວຽກງານປີ 2025 ແລະ ວາງທິດທາງແຜນການປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ເມສາ 2026 ທີ່ສະໂມສອນແຂວງ ໂດຍການເປັນປະທານຂອງທ່ານ ວົງມະນີ ເຜືອປະຊາ ກຳມະການປະຈຳພັກແຂວງ, ຮອງປະທານກຳມະການປົກຄອງແຂວງຫຼວງນ້ຳທາ. ເຂົ້າຮ່ວມມີທ່ານນາງ ເກສອນ ແສງຍະວົງ ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ມີບັນດາທ່ານຄະນະກຳມະການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກພາຍໃນແຂວງ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ສຳລານ ລວງຍະວົງ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດຄວາມໝາຍໝັ້ນຂອງທ່ານຮອງເຈົ້າແຂວງໃນການຫຼຸດຜ່ອນຄວາມທຸກຍາກຂອງເດັກປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ປະຈຳປີ 2025 ແລະ ແຜນປີ 2026. ທ່ານໄດ້ກ່າວວ່າ ຕະຫຼອດໄລຍະ 1 ປີຜ່ານມາ, ຄະນະພັກອົງການປົກຄອງແຂວງ ກໍຄືຄະນະກຳມາທິການເພື່ອຄວາມກ້າວໜ້າແມ່ຍິງ ແລະ ແມ່ເດັກ ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດຄວາມໝາຍໝັ້ນຂອງທ່ານຮອງເຈົ້າແຂວງ ເພື່ອຫຼຸດຜ່ອນສະພາບຄວາມທຸກຍາກຂອງເດັກປະຈຳປີ 2025 ແລະ ແຜນປີ 2026 ກໍໄດ້ມີການສ້າງຕັ້ງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຂັ້ນແຂວງຂຶ້ນ, ມີການຜ່ານໄດ້ລົງຊຸກຍູ້ ແນະນຳແບບແຜນວິທີເຮັດວຽກ ໃຫ້ພະນັກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກຂັ້ນເມືອງຫ້າເມືອງ ໄດ້ຝຶກອົບຮົມການສ້າງຄວາມເຂັ້ມແຂງເຊື່ອມຊຶມ ສານບົດບາດຍິງຊາຍເຂົ້າໃນທຸກແຂວງ, ເຂດວຽກງານ, ໃຫ້ສະມາຊິກແມ່ຍິງ ແລະ ສະຫະພັນກຳມະບານຂັ້ນແຂວງ, ຂັ້ນເມືອງ ຝຶກອົບຮົມວິຊາຊີບ, ພັດທະນາສີມືແຮງງານດ້ານຕ່າງໆ ຈາກສະຖາບັນການສຶກສາພາກລັດ ແລະ ເອກະຊົນ ແລະ ຈັດຫາວຽກເຮັດງານທຳໃຫ້ແກ່ແຮງງານລາວຢູ່ພາຍໃນແຂວງ ຂຶ້ນທະບຽນຊອກວຽກເຮັດ ແລະ ຝຶກອົບຮົມກ່ຽວກັບພາວະການເປັນຜູ້ນຳ ແລະ ແບ່ງເບົາພາລະອັນໜັກໜ່ວງຂອງແມ່ຍິງຂັ້ນບ້ານ ເປົ້າໝາຍໄດ້ 15 ບ້ານ, ໄດ້ຈັດກິດຈະກຳສະແດງສິລະປະຮອບຕົວຢ່າງເພື່ອສຸຂະພາບ ແລະ ອື່ນໆ. ກໍເຫັນວ່າອັດຕາການເຂົ້າຮຽນສຸດທິຂອງເດັກເກນອາຍຸ 3 ມາ 5 ປີ ບັນລຸ 68.3 ສ່ວນຮ້ອຍ, ອັດຕາເຂົ້າຮຽນຊັ້ນປະຖົມບັນລຸ 98.7 ສ່ວນຮ້ອຍ, ອັດຕາເຂົ້າຮຽນລວມຊັ້ນມັດທະຍົມຕົ້ນບັນລຸ 98.4 ສ່ວນຮ້ອຍ, ອັດຕາເຂົ້າຮຽນລວມຊັ້ນມັດທະຍົມຕອນປາຍບັນລຸ 98.54 ສ່ວນຮ້ອຍ. ໂຄສະນາເຜີຍແຜ່ກ່ຽວກັບການຕ້ານ ແລະ ການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ແລະ ບໍລິການໃຫ້ຄຳປຶກສາເຄື່ອນທີ່ໃຫ້ບ້ານເປົ້າໝາຍທີ່ຖືກຜົນກະທົບໄພນ້ຳຖ້ວມໄດ້ 25 ບ້ານ, ຮັບຜູ້ຖືກເຄາະຮ້າຍ, ຜູ້ຖືກສົງໄສ ແລະ ກຸ່ມສ່ຽງຈາກການຄ້າມະນຸດເຂົ້າພັກຢູ່ສູນຮັບຕ້ອນຊົ່ວຄາວພາກເໜືອຫຼວງນ້ຳທາຈຳນວນ 40 ຄົນ, ຍິງ 26 ຄົນ, ຊາຍ 14 ຄົນ. ຈາກນັ້ນທ່ານຍັງໄດ້ຜ່ານທິດທາງແຜນການໃນຕໍ່ໜ້າ.